ມາແລ້ວ ມາແລ້ວ ປາໃນເດ້ ປານິນ. ໂອ້ ປານິນນີ້ ລົງໄປຊ່ວຍໝ່ອງຫວຽດນີ້. ໄທຊ່ວຍຫວຽດບັດນີ້ນະ ໄທຊ່ວຍຫວຽດເຮົາ. ເຮັດ ເຮັດ. ໂອ້ຍ ມັນບໍ່ຖືກມອງ. ເອີ ຖືກອັນນີ້ຊ້ຳ. ໂອ້ຍ ຈະເສຍດາຍເດ້ທຸກຄົນ. ເອົາ ທັກທາຍສະບາຍດີເບິດສູ່ທຸກຄົນເດີ. ສະຫວັດດີ FC ທາງບາງທ່ານເນາະທຸກຄົນເນາະ. ມື້ນີ້ຂ້ອຍວ່າຊິໄປນອນປ່າໄດ໋ທຸກຄົນ. ວ່າຊິໄປພຸ້ນແຫຼະ ນອນແຄມນ້ຳ ແລ້ວກໍລ່າປາໃນນະມື້ນີ້. ອຸປະກອນເຮົາຖືໄປມື້ນີ້ເນາະ ມີເຕັນນອນ ແລ້ວກໍມອງ ພ້ອມດ້ວຍອຸປະກອນເລັກໆນ້ອຍໆເນາະ. ເອົາ ໄປເບິ່ງນຳກັນທຸກຄົນວ່າມື້ນີ້ຊິໝານປາໃນບໍ່ເນາະ. ດຽວເຮົາຊິດັງໄຟໄວ້ກ່ອນນະທຸກຄົນ. ດຽວເຮົາຊິດັງໄຟໄວ້ກ່ອນນະທຸກຄົນ. ແຕ່ບໍ່ແນ່ໃຈວ່າຊິໄດ້ປາໄດ້ຫຍັງບໍ່ ແຕ່ວ່າດັງໄຟໄວ້ກ່ອນ. ນີ້ເລີຍເນາະທຸກຄົນເນາະ ຈຸດທີ່ເຮົາຈະນອນມື້ນີ້ ເຮົາກໍຈະກາງເຕັນໄວ້ກ່ອນ. ອ່ະ ໄດ້ເລື່ອງ ບ່ອນນັ່ງບ່ອນນອນເຮົາ ດຽວຊິ ເອົາທຸກຄົນ ຊຳຊາເຮົາຖ້າປາເຂົ້າຝັ່ງນະ ດຽວຊິຕົ້ມນ້ຳກິນກາຟົງກາເຟກ່ອນເນາະ ແລ້ວກະຊິໄດ້ໄປລ້າງໝອງໄດ້ບັດນີ້. ມາເບິ່ງນຳກັນພາລະກິດໃນການຕາມຫາປາໄນເຮົາມື້ນີ້ຊິໝານ ຫຼືວ່າຊິລ່ວງເນາະ. ມາເບິ່ງນຳກັນທຸກຄົນເອີຍ. ນີ້ເລີຍເນາະ ບ່ອນໃສ່ນົງໃສ່ນ້ຳເຮົາກໍໃກ້ໆແຄມທ່າທີ່ເຮົາຈະລ້າງໝອງເລີຍ. ຈອກກິນກາເຟ. ນ້ຳເຮົາກໍສຸກແລ້ວທຸກຄົນເອີຍ ຊິກິນກາເຟແລ້ວບັດນີ້ນະ. ໂອ້ໂຈ້. ເອົາ ທຸກຄົນເອີຍ ຫຼັງຈາກກິນກາເຟແລ້ວ ເຮົາກໍຊິໄປລຸຍຕາມລ່າຫາປາໄນເນາະທຸກຄົນເນາະ. ໄປ ບັດນີ້. ເອົາ ທຸກຄົນເອີຍ ມາເບິ່ງນຳກັນວ່າມື້ນີ້ເຮົາຊິໝານ ຫຼື ຊິລ່ວງເນາະ ພາລະກິດໃນການຕາມລ່າຫາປາໄນ ເຈົ້າຍັກແຫ່ງສາຍນ້ຳເທີນ. ມາແລ້ວທຸກຄົນເອີຍ ຄົນເອີຍ. ເສຍດາຍເດ້ທຸກຄົນເອີຍ. ເອົາ ທຸກຄົນ ເຮົາຊິລໍຖ້າທີມງານເຮົາມາ ແລ້ວກະໄປຕີມອງເນາະ ເພາະວ່າລາກມອງນີ້ ມື້ນີ້ນີ້ຍັງບໍ່ໝານ. ດຽວເຮົາຊິໄປຕີມອງກັບທີມງານເຮົາ. ຕອນນີ້ນີ້ລໍຖ້າທີມງານເຮົາມາ ແລ້ວກະຊິເດີນທາງໄປເລາະຕີມອງແຖວນ້ຳເທີນນີ້ລະມື້ນີ້ນະ. ລອງເບິ່ງພາລະກິດໃນການຕາມລ່າຫາປາໄນເຮົາມື້ນີ້ຊິໄດ້ຈັກໂຕບໍ່ເນາະ. ນະ ນີ້ ຢາມມອງໄປເລື້ອຍໆນີ້ ໂຕນີ້ເປັນມອງຫວຽດເດ້ທຸກຄົນ. ໂຕຂ້ອຍລາກເປັນມອງໄທ ບໍ່ຄ່ອຍໝານປານໃດຊ່ວງນີ້ນະ. ມອງຫວຽດມາແຮງເດ້ປີນີ້ນະ. ບ້ານໃດກໍໃຊ້ແຕ່ມອງຫວຽດ. ບ້ານເຕີນມີແຕ່ມອງຫວຽດເລີຍແມ່ນບໍ່? ມອງອັນນີ້ກໍມີຄວາມພິເສດ ມັນຕິດງ່າຍທຸກຄົນ ໄດ້ໄວ. ແຕ່ວ່າເວົ້າເລື່ອງໄຊຍາວຊິບໍ່ສູ້ມອງໄທເນາະ. ເວົ້າເລື່ອງດົນທົນນານຫັ້ນ ແຕ່ອັນນີ້ນີ້ຫາຍຫ່ວງ ຕີເທື່ອໜຶ່ງແລ້ວຖືວ່າໄດ້ກິນ. ຕັ້ງໝໍ້ໄວ້ຖ້າເລີຍ ຄັນມອງອັນນີ້ລົງນ້ຳ. ເອົາ ເຮົາຊິຖ້າລຸ້ນເບິ່ງວ່າຊິໝານບໍ່ເນາະ. ມອງຄັບບໍ່? ໂອ້ ຄັນໄດ້ມາແຕ່ເຊົ້າຊິໄດ້. ເອົາ ສຸດຕອນໜຶ່ງແລ້ວ ຍັງບໍ່ເຫັນປາຈັກໂຕນີ້ນະ. ລອງຕອນທີສອງ. ໂອ້ ໄດ້ເຮົາເລັ່ງກາງແມ່ນ້ຳເທີນເລີຍເດ້ຄົນເອີຍ. ຕອດຕີນຕອດມື ຄັນໄດ້ແລ້ວແມ່ນດຶກໆໆໆເລີຍແມ່ນບໍ່? ມອງ ຄັນໂຕໃຫຍ່ເດ້ເຮັດໃດບັດນີ້? ໂອ້ ໃຫຍ່ ຂ້ອຍບໍ່ຢາກໄດ້ຊະນະ. ໂອ້ ບັກຫົງເນາະ. 3 ໂລເພິ່ນເມືອ. ໃຫຍ່ສຸດກໍປະມານໂລປາຍເນາະ ໄດ້ນະ. ໂຕນີ້ເປັນມອງ 8 ເຊັນແມ່ນບໍ່? ສາມຊັ້ນ. ປານິນກໍວາງເລີຍ. ມອງເຮົາຍັງໄກໄດ້ພຸ້ນນະ ຕິດຝັ່ງພຸ້ນແຫຼະ. ມອງຫວຽດພຸ້ນລະເບາະ ເຊີວ່າຢູ່ຫັ້ນ ຢູ່ຫັ້ນກາງ. ບໍ່ເຫັນກູຈັກເທື່ອ ນ້ຳຖ້ວມເບິດລະ ບໍ່ເຫັນຮອດຕໍແລ້ວເດ້. ລາກມາເຫັນໂຄມໄດ້. ເດ້ໆໆ ມາແລ້ວ ມາແລ້ວ ປາໄນເດ້ ປານິນ. ນີ້ ໂອ້ ປານິນນີ້ ມາແລ້ວທຸກຄົນເອີຍ. ປານິນໄຊ 2-3 ຂີດເນາະ. ນີ້ ໂອ້ ໄດ້ເລື່ອງ ໄດ້ເລື່ອງ. ໜຶ່ງແລ້ວໜຶ່ງກໍຈະຂາດໄດ້ໝໍນີ້ຊິເນາະ. ເດ້ ວິທີປິດເປີດປານິນນີ້ກໍຕ້ອງໄດ້ແຍ່ມືເຂົ້າໄປງັບງຽງມັນເນາະ. ນະ ຮຽບຮ້ອຍ. ໄດ້ຫຼາຍໂຕເຕີບແລ້ວເດ້ນີ້ ປະມານລອບລະໂລປາຍ 2 ໂລນີ້ບໍ່ພາດເນາະ. ເຮົາມອງສີ່ຕອນພຸ້ນເດ້. ຊິມີຊິຕຶກງ່າຍກໍຊິຢູ່ກວງ ຊ່ວງອື່ນນະແມ່ ຊ່ວງຫຼັງນະແມ່ ໄດ້ຫຼາຍວະ. ເອົາລະ ບາດ ໝ່ອງວ່ານີ້ນະ ຈຶ່ງຊິສູດອະ ມາອາຕີບາດດຽວໄດ້ 8 ໂລ 8 ໂລ ໝ່ອງນີ້ ເມືອເລີຍ. ອໍ ຕີຢູ່ກັນເລີຍ ບ້ານຫ່າງ. ມີເລື່ອງຂະໜາດເນາະ ຕີລອບດຽວ 8 ໂລ. ຖືກໝອງ ຢ້ານມັນດຶງດຶດໆໆຕະຫຼອດເລີຍເນາະ. ໂອ້ ເປີດຕະຫຼອດ. ຄັກແລ້ວເດມັນຊິ ອັນນີ້ສວາຍແລ້ວ ສະບຽບເຂົ້າຫຼາຍ. ນີ້ມາແລ້ວ ປານິນອັນນີ້ນະ ໂຕທີສອງເດ້ທຸກຄົນເດ້. ເປັນປານິນທຳມະຊາດບ້ານເຮົານີ້ນະ. ຮຽບຮ້ອຍ. ໂອ້ ຄັນຫາກິນນີ້ກະພໍໄດ້ກິນຢູ່ແລ້ວເນາະ. ແຕ່ລະມື້ນະ ບໍ່ໄດ້ຍາກເດ້ນີ້ເດ້ທຸກຄົນ. ອີ ໄຕ່ສະແໜນນີ້ ປາໄນອີກເດ້ນີ້ ພຸ້ນນະ. ໄດ້ລະປະມານ 2 ໂລ 3 ໂລນີ້ ປາໄນນີ້. ຄັກ ຫາຢູ່ຫາກິນບ້ານເຮົາ. ບາດດຽວໜຶ່ງເມືອເລີຍ ບາດດຽວ 8 ກິໂລເມືອເລີຍເວີ. ພາປຸກເຮືອນໄຂວັນເດ້ເນາະ. ດຽວເມືອທັນຍໍ ຍັງຕີພາສີ ໂອ້ ຢ້ານຮອດເປັນ 20 ໂລພຸ້ນແຫຼະເນາະ. ນີ້ກໍລອງແມ່ ນີ້ກໍພໍໄດ້ຢູ່ດອກ. ນີ້ເປັນມອງຫວຽດທຸກຄົນເດ້. ອັນນີ້ລະມອງໄທໄວ້ໃສ່ປາໃຫຍ່ເນາະ. ມອງລະ 16 ວັນນີ້ 14 14 ເອີ. ໂຕໃຫຍ່ລະເອົາລົງນະ ຖິ້ມລົງສິພັນ. ອໍ ນີ້ຄືວິທີການເອົາປາໃຫຍ່. ມອງອັນມອງນ້ອຍຢູ່ ຄັນວ່າຮູ້ສຶກວ່າປາໃຫຍ່ຖືກຍາມໃດລະແມ່ນຖິ້ມມອງໃຫຍ່ລົງໄປເນາະ. ກຸ້ມໄປ ກຸ້ມ. ເອົາປາໃນ ປາໃນ. ອັນນີ້ຖິ້ມລົງໄປແມ່. ໂອ້ ດີກວ່າທຸກຄົນ ປາໃນໃຫຍ່ນີ້. ເອົາມາຕື້ນີ້. ໂອ້ຍ ຟ້າວປັກເລີຍຊະໄດ້. ເອົາທຸກຄົນເອີຍ ປາໃນ ປາໃນ. ເອົາ ຊິຖິ້ມມອງອັນນີ້ລົງໄປແລ້ວນີ້. ໂອ້ ປາໃນ ໂອ້ ດີ ໂອ້ຍ ຢ່າໄປດຶງແຂ້ງໄດ້. ຢ່າດຶງແຂ້ງ. ເລີຍປາຍໄຫຼ. ເອົາ ລອງເບິ່ງວ່າປານິນ ປາໃນໂຕນີ້ຊິໄດ້ບໍ່ທຸກຄົນ. ສຽງຂະໜາດເລີຍ. ປະມານ ໄຊປະມານ 2 ໂລເນາະ. ເອົາຖິ້ມມອງ 14 ມອງໃຫຍ່ ມອງໄທລົງໄປບັດນີ້ນະ. ລົງໄປຊ່ວຍມອງຫວຽດນີ້ ໄທຊ່ວຍຫວຽດບັດນີ້ນະ. ໄທຊ່ວຍຫວຽດເອົາ. ເຮັດ ເຮັດ. ໂອ້ ປາໃນໃຫຍ່ທຸກຄົນເອີຍ. ເອົາເລີຍລະ. ຍັງຢູ່ບໍ່? ຍັງຢູ່. ໂອ້ ຍັງຢູ່ ຍັງຢູ່. ໂອ້ ນີ້ ເອົາບໍ່ ເອົາບໍ່? ຕຶກໄປລະ ມອງ. ໂອ້ຍ ຕາຍ. ມັນບໍ່ຖືກມອງ. ເອີ ຖືກອັນນີ້ຊ້ຳ. ໂອ້ຍ ຈະເສຍດາຍເດ້ທຸກຄົນເອີຍ. ແລ້ວ ຕາຍ. ມອງອັນໄທບໍ່ຊ່ວຍຫວຽດ. ໂອ້ຍ ຕາຍແລ້ວ. ປະມານ 3 ໂລພຸ້ນເດ້ເນາະ. ຈັກວ່າແຕ່ໃດ. ເອີ ໂອ້ຍ. ໂອ້ ຖືກລະ ບໍ່ຕິງບໍ່ໜິງລະ ບໍ່ຮູ້ຊະ. ຖືກມອງນ້ອຍ. ເອີ ເອີ ຖືກ ຄັນຖືກມອງອັນ ແປດເດ້ນີ້. ໂອ້ຍ ເສຍດາຍເດ້ທຸກຄົນເອີຍ. ບໍ່ນາ ສະ ແລ້ວກໍບໍ່ປານມອງຫັ້ນ ອັນນີ້ນະ. ບໍ່ຖືກຈັກໜ້ອຍເລີຍເນາະ. ມາຊຶກມາເອົານີ້ຊິ ໂອ້ຍ. ຝັ່ງຫັ້ນເນາະ. ໂອ້ຍ ເສຍດາຍເດ້. ປາໃນໂຕໃຫຍ່ໂຕແລກກໍຍັງບໍ່ຢູ່. ເສຍດາຍ ເສຍດາຍ. ໄດ້ແບບງຽບໆເນາະ. ຕິງບໍ່ນິ່ງໄດ້ປາໃນນະ ຄັນມັນຢູ່ໃກ້ເພິ່ນໄດ້ຈັ່ງຕິງນະ ສ່ວນຫຼາຍ. ເອີ ສຸດລະ ເໝິດບາດ. ໂອ້ຍ ທຸກຄົນເອີຍ ວ່າຊິເບິ່ງປາກ່ອນໄດ໋ນີ້. ເຮົານີ້ບໍ່ໝານຈັກໂຕນີ້. ອັນນີ້ຈັກໂຕກໍ ສາມໂຕ. ສາມສີ່ໂຕ. ສາມສີ່ໂຕ ເບິ່ງກະດູ. ວ່າຕີມອງຫວຽດ ທຸກຄົນເອີຍ ພໍໄດ້ຢູ່ມອງຫວຽດເນາະ. ມອງໄທລະບໍ່ເລື່ອງນະຊ່ວງນີ້ນະ. ເອົາ ໄດ້ເລື່ອງປາໃນເດ້ຊັ້ນນີ້ນະ. ໄດ້ລຸ້ນຫັ້ນລະບໍ່? ໂອ້ 8 ເຊັນກໍຢູ່ວະນີ້. ເອີ. ໂອ້ຍ ອ້າວ ທຸກຄົນເອີຍ ໜ້າເສຍດາຍນະ ປາໃນເມື່ອກີ້ວາງຢາ. ມອງຫວຽດບໍ່ຊ່ວຍມອງໄທອັນນີ້ນະ. ສະບອດມາຮອດອັນນີ້. ເອີ ມອງໄທບໍ່ຊ່ວຍມອງຫວຽດ. ມັນບໍ່ເກາະຫັ້ນຈັກ ເອີ ນ້ອຍນະ. ໂອ້ ຄັນຕິດອັນນີ້ລະຊິບໍ່ຢາລະ ດຶງມັນກໍໄດ້. ໄປຖືກກໍຖືກມອງ 8 ເຊັນເນາະ. ເອີ ວະ ບາດເລີຍເນາະ. ຫ້າມຈັກບາດແມ່ຢູ່ຫັ້ນນະ. ດຽວມັນຊິມາຖືກໃໝ່. ເອົ້າ ໂອ້ຍ 3 ໂລມີໄດ໋ໂຕເມື່ອກີ້ເນາະ. ມີແຕ່ໄດ້ຢູ່. ໄຊໃຫຍ່ກໍເມື່ອກີ້. ໄປບໍ່ ສະແດງວ່າມື້ແລງນີ້ເຂົ້າແລ້ວຫັ້ນ. ໂອ້ ຢາລະນ້ຳແລ້ວນີ້. ມາຊະວ່າມື້ແລງ. ຈັ່ງວ່າເບິ່ງ. ທຸກຄົນເອີຍ ເສຍດາຍນະ ປາວາງຢານີ້ ປາໃນໄຊປະມານ 3 ໂລນີ້ແຫຼະ ຖືກມອງ 7 ເຊັນ ມອງຫວຽດເນາະ. ພໍດີອັນທີມງານເຮົາເອົາມອງໄທລົງໄປ ແຕ່ວ່າມັນບໍ່ເກາະມອງໄທ ມັນກໍເລີຍຫົງໄປເລີຍ. ໂອ້ຍ ຢ່າມັນທຸກຄົນເອີຍ ຖືວ່າມື້ແລງນີ້ບາງເທື່ອປາອໍໄດ໋ ຫຼືວ່າປາເຂົ້າມາແຄມຝັ່ງ. ເອົ້າ ທຸກຄົນເອີຍ ຄລິບນີ້ເຮົາຊິໄດ້ກັບກ່ອນເນາະ. ຖືວ່າເຮົາກໍໄດ້ປາມາໜ້ອຍໜຶ່ງລະ ທີມງານເຮົາ ເຮົາກໍຊິໄດ້ກັບກ່ອນບັດນີ້ນະ.